ແລ້ວ 11 ປີ. ພີ່ນ້ອງເອີຍເນາະ ອັນນີ້ ນະ ຍັງບໍ່ທັນໄດ້ລູກໄດ້ຜົວ. ຢ້ານໂຕນີ້ ຢ້ານແຕ່ໂຕນີ້ແດ່ ພີ່ນ້ອງເອີຍເນາະ. ຄືເພິ່ນເວົ້າຫັ້ນແຫຼະ ມີລົດຖີບຄັນດຽວ ໄດ໋ຈະມາລັກເອົາ. ມີຄົນມາລັກເຄື່ອງບໍ່? ໂດຍ ລົດຖີບມາອັນດຽວຫັ້ນກໍວ່າເສຍວ່າ ພໍ່ເວົ້າ ເຮົາໄປສະຫວັນເນາະ ເຮົາກໍໄມ່ຮູ້ຈັກນຳ ເພິ່ນມາເພິ່ນຈົ່ມໃຫ້ພັງ ອ້າຍເອີຍ. ຫັ້ນວ່າ ເພິ່ນວ່າພໍ່ ເພິ່ນວ່າຫຼ້າລົດຖີບກູເສຍ ເອົາເສຍຊະອີກ. ມີກອງກະລາງ ມີຄົນມາລັກລົດຖີບລາວໄປ. ໂດຍ. ລົດຖີບນີ້ເປັນລົດຖີບລຸ້ນເກົ່າບໍ່? ລົດຖີບລຸ້ນເກົ່າ ລຸ້ນເອົາມາແຕ່ສະຫວັນ ອ້າຍ. ໂດຍ. ບໍ່ແມ່ນລົດຖີບລຸ້ນໃໝ່ປັດຈຸບັນນີ້ບໍ່? ແບບລຸ້ນເກົ່າແຫຼະ ແບບອ້າຍໃຜເສຍທັນໄດ້ເສຍຫັ້ນນະ. ເພິ່ນເອົາມາໃຫ້ນະອ້າຍ. ໂດຍ. ຄືເວົ້າແຫຼະ ລົດຖີບລຸ້ນເກົ່າ ເຂົາເຈົ້າບາງຄົນເຂົາກໍຢາກໄດ້ເນາະ. ເຂົາຢາກໄດ້ລົດຖີບລຸ້ນເກົ່າ. ຊື້ເອົາຍັງດີເລີຍເນາະ. ອັນນີ້ຄືເຮືອນຄົວເຈົ້ານີ້ເນາະ? ໂດຍ ເຮືອນຄົວ ເຮືອນຄົວກັບບ່ອນນອນຢູ່ນຳກັນເລີຍ. ມານີ້ກໍແມ່ນໝ່ອງນອນເນາະ? ໂດຍ ບ່ອນນອນມານະ. ບໍ່ໄດ້ມ້ຽນກໍບ່ອນນອນ ກະເຢິງກະຢາງ. ນີ້ ເຄື່ອງແພກອ້າຍເອີຍ ເຫັນໄດ້ເລີຍ. ພີ່ນ້ອງເອີຍ ມານີ້ກໍເປັນອີກໝ່ອງນອນໜຶ່ງເນາະ ຂອງທາງພໍ່ໂຕນີ້ເນາະ. ໂດຍ ທາງພໍ່ໃນເຮືອນອ້າຍ. ໂດຍ ຫານອນນອກເລີຍ ຫາຊິບໍ່ໄດ້ນອນໃນຈັກເທື່ອດອກ. ນອນຢູ່ນີ້ເນາະ? ໂດຍ ນອນຜູ້ດຽວເຮົາ. ເທື່ອໝູ່ ພໍໄດ້ຕິດຖົງຕິດໄຖໄວ້ເດີ. ໃຫ້ເພິ່ນຖ່າຍກ່ອນພໍ່ເອີຍ. ພໍໄດ້ຕິດຖົງຕິດໄຖໄວ້ເນາະ. ເອົາ ອັນນີ້ໃຫ້ເຈົ້າເດີ. ຂອບໃຈອ້າຍເອີຍ ຢູ່ດີມີແຮງ. ໂດຍ ໂດຍ ໂດຍ. ໂດຍ ໃຈຫຼາຍໆ. ຊິໄດ້ກິນບໍ່ເອີຍ ຊິໄດ້ກິນພຸ້ນແຫຼະ. ຍັງເຫຼືອຊ່ຳນີ້ບໍ່ ເຂົ້າກິນເທົ່ານະ? ມາຢູ່ເດ້. ອັນນີ້ພໍໄດ້ມາອີກມື້ເຊົ້າ. ໂດຍ ມາອີກມື້ເຊົ້າ. ມື້ນີ້ຫາໃໝ່. ໂດຍ ມື້ນີ້ຫາໃໝ່. ເຮັດໃຫ້ເດີແຫຼະ ອັນນີ້ແຫຼະເຂົ້ານະ. ຄືຜູ້ເພິ່ນຊ່ອຍເຮົາກະ ຜູ້ເພິ່ນໃຫ້ກະ ເພິ່ນກະໃຫ້ເທົ່າທີ່ໃຫ້ເພິ່ນໃຫ້ໄດ້ ໂດຍ ໃຫ້ໄດ້ເນາະ. ໂດຍ ໃຫ້ມື້ລະຫ້າຖ້ວຍ ເທື່ອກະ 10 ຖ້ວຍ. ໃຫ້ໄປຫຼາຍ. ໂດຍ ໂດຍ ໂດຍ. ໂດຍ ບໍ່ໄດ້ໃຫ້ຫຼາຍດອກ. ຊີວິດເພິ່ນພີ່ນ້ອງ ຖືວ່າລຳບາກລຳບົນອີ່ຫຼີ. ຂໍອະນຸຍາດກິນເຂົ້າແຈ່ວ. ໂອ້ ແຈ່ວປາແດກ. ມັນຈະຫາບໍ່ທ່ວງບໍ່ທັນເນາະ ຄືເຮົາວ່າຈັກຊິເປັນຜູ້ຍິງແດ່ ຈັກຊິໄປຫາແນວໃດເນາະ. ໂດຍ. ໜໍ່ໄມ້ໜໍ່ຫຍັງນີ້ເພິ່ນກໍກິນໄດ້ບໍ່? ໜໍ່ໄມ້ກໍເທື່ອກະ ໜໍ່ໄມ້ບໍ່? ເທື່ອກໍໄປສັບເອົາໃນນາຫັ້ນ ມາຕົ້ມໃຫ້ເພິ່ນກິນໄດ້ຢູ່. ອາດຈະບໍ່ໄດ້ຫຼາຍ ອາດຈະເຮັດໃຫ້ເດີ ເຈັບທ້ອງກິນ. ຂໍອະນຸຍາດ. ບໍ່ໄດ້ ເຮົາກໍຕ້ອງລະວັງຄຸມຢູ່ຄຸມກິນອີກເນາະ. ໂດຍ ລະວັງ. ປານນັ້ນຍັງກິນບັກມ່ວງເຊີຍຢູ່ດອກ. ຢ່າເຈັບທ້ອງ ກິນບັກມ່ວງເຊີຍຢູ່. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນຄືເກົ່າເນາະ. ມື້ນີ້ກະເຮົາເດີນທາງເຂົ້າມາບ້ານຜັກຂະຍາເນາະ ເມືອງອາດສະພອນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ກະພໍດີມີຄົນແນະນຳມາເນາະ ຄອບຄົວນີ້ແຫຼະພີ່ນ້ອງເອີຍ ເພິ່ນວ່າເພິ່ນຂາດແຄນຫຼາຍຢ່າງຫຼາຍແນວຢູ່ເນາະ ກະເລີຍເຂົ້າມາຖ່າຍມາຖາມພີ່ນ້ອງເອີຍເນາະ ຖາມໄຖ່ເພິ່ນເບິ່ງ ຊີວິດຄອບຄົວ ເລື່ອງລາວຂອງເພິ່ນເປັນຈັ່ງໃດພີ່ນ້ອງເອີຍ. ເພິ່ນອາໄສຢູ່ກັບລູກສອງຄົນວ່າຊັ້ນເນາະ. ໂຕ ເບິ່ງພີ້ລະ ເບິ່ງນີ້ໄດ້. ໂດຍ ໂດຍ. ສະບາຍດີເດີພໍ່ເດີ. ສະບາຍດີ ສະບາຍດີເນາະ. ຊື່ພໍ່ ບົວພາ. ຊື່ພໍ່ບົວພາ. ຊື່ລິນກະຕາ. ຊື່ຢູ່ບ້ານນະ. ໂດຍ ໂດຍ ຊື່ພໍ່ບົວພາເນາະ. ອາຍຸນີ້ກະ ໂອ້ຍ ຄືຊິເຕີບໜຶ່ງແລ້ວນີ້ເນາະ. ອາຍຸກໍຄືຊິຫຼາຍເຕີບແລ້ວເນາະພໍ່ເນາະ. ຈັກປີແລ້ວ? ໄປ ຮະ? ຈະບອກເພິ່ນຕິ. ບໍ່ໄດ້ຍິນບໍ່? ອາຍຸເຈົ້າ. ອາຍຸເຈົ້າຕະຫວາ ອາຍຸເຈົ້າ. ອໍ ຂ້ອຍບອກເພິ່ນແລ້ວເດ້ 83 ປີ. ໂອ້ 83 ປີບໍ່? ເຈົ້າເດ້ຊະ? ເຈົ້າຈັກປີ? ຂໍອະນຸຍາດເດີພໍ່ເດີ. ພາໂທ້ ພີ່ນ້ອງເນາະ ເພິ່ນພາກັນ ຢູ່ໃນບ້ານນີ້ຄືບໍ່ມີໃຜດອກຊິສຸກຄືພໍ່. ວ່າພໍ່ ສຸດແລ້ວບໍ່ນີ້ພໍ່? ສຸດແລ້ວເດ້ນີ້ເນາະ. ໂດຍ ສຸດເທົ່ານີ້ລະອ້າຍເອີຍ. ໂທ້ ພີ່ນ້ອງເນາະ ເຄື່ອງເສື້ອຜ້ານະແພ ເຈົ້ານອນຢູ່ໃສນີ້? ນອນຢູ່ໝ່ອງໃດ? ເຈົ້ານອນຢູ່ນີ້ບໍ່? ໂດຍ ພໍ່ໄດ້ນອນຢູ່ໃສ? ນອນຢູ່ໃນ. ພໍ່ນອນຢູ່ໃນ. ໂດຍ. ແຕ່ກໍເຂົານອນໃນ ເຂົານອນນອກ. ຢູ່ຊັ້ນແຫຼະ ໃນເຮືອນກໍວ່າງໆຢູ່ ບໍ່ມີຫຍັງ. ພີ່ນ້ອງເອີຍເນາະ. ຜ້າກະຈຸງກະຈາດກະເພຜຸເພເບິດແຫຼະເນາະ. ຄຸເບິດແຫຼະ. ຕົ້ມຫຍັງຊັ້ນນະ? ອັນນີ້ກໍ ຕົ້ມໝີ່ ອໍ ລວກອ້າຍເອີຍ. ໂອ້ ນ້ຳໃນເພິ່ນກໍ ພີ່ນ້ອງເອີຍເນາະ ເປັນຕາໂລມເດີນີ້ເນາະ. ເປັນຕາໂລມ. ຍາມກາງຄ່ຳກາງຄືນເດ້ຊະ ລະວັງເດ້ແບບນີ້ເນາະ. ລະວັງແລ້ວ ເພາະວ່າບໍ່ໄດ້ໄປເທື່ອ ມີແຕ່ສາວຫຼ້າໄດ້ທ່ຽວຢູ່. ບໍ່ ຄືມີໄຟນັ້ນບໍ່ ໄຕ້ໄດ້ຢູ່ບໍ່ໄຟນີ້? ໄດ້ໄຟນີ້ອ້າຍ ທາງລຸ່ມກໍໄດ້ ທາງເທິງກໍໄດ້. ເຈົ້າຊື່ວ່າຈັ່ງໃດກໍເຈົ້ານະ? ອັກສອນອ້າຍ. ຮະ? ເທບອັກສອນ. ເທບອັກສອນ ໂອ້ໂຫ ໂອ້ຍ ພີ່ນ້ອງເອີຍ ພວກນີ້ ປ້າ ໂຫດອີ່ຫຼີອັນນີ້ ຂ້ອຍເຢງໄປນະເນາະ. ລະວັງໄດ້. ສະພາບເຮືອນຊານເພິ່ນ. ໂອ້ຍ ລູກກໍບໍ່ມີຢາສູບເນາະ ໂອ້ຍ ຫິວຢາສູບຫຼາຍ ຢາກສູບຢາ. ສູບຢາໄດ້ພໍນີ້ ບໍ່ໄດ້ຂາດ ມັນບໍ່ມີ ອົດ. ກາງຄືນນະ ໄອແທ້ໃດ. ບໍ່ ໄອບໍ່? ເພິ່ນໄອບໍ່? ໂດຍ ບໍ່ຢູ່ບໍ່ໄດ້ນອນ ໄອ. ເພິ່ນເຄີຍສູບບໍ່? ເຄີຍ. ເຄີຍສູບຢາ. ເຈົ້ານະ ອັນຢູ່ກັບໃຜກ່ອນນີ້? ຢູ່ກັນສອງຄົນນີ້ບໍ່? ສອງຄົນ ໂດຍ. ອໍ ຢູ່ກັບພໍ່ສອງຄົນນະ ເຈົ້ານະຢູ່ດູແລພໍ່. ໂດຍ ເຮົາເບິ່ງພໍ່ ເລີຍ. ເຈົ້າມີອັນເອື້ອຍອ້າຍນ້ອງຈັກຄົນຊະ? ເຂົາມີອ້າຍກະສີ່ຄົນ ອ້າຍນະເສຍຜູ້ໜຶ່ງ ຍັງສາມ. ຍັງສາມນັ້ນແຫຼະ ຍັງສາມ. ແຕ່ກະແຕ່ລະຄົນກະມີຄອບຄົວໄປເນາະ. ອ້າຍຕຸຕິກມີຄອບຄົວແລ້ວ ມີເມຍແລ້ວອ້າຍ. ມີຄອບຄົວໝົດແລ້ວນະ ພວກອ້າຍພວກຫຍັງ. ພີ່ນ້ອງເນາະ ສະພາບເຮືອນຊານເພິ່ນເປັນຕາຢ້ານອີ່ຫຼີອັນນີ້ເນາະ ຢ້ານຕົກ ຢ້ານລົ້ມ ບໍ່ຫຍັງດອກເນາະ. ຢາກແປງຢູ່ ຕົວເອງກໍບໍ່ແປງບໍ່ໄດ້ແລ້ວ. ເຮັດບໍ່ໄດ້ແຫຼະເນາະພໍ່ເນາະ. ບໍ່ໄດ້ແລ້ວ. ໃຫ້ລູກສາວຫັ້ນແຫຼະເອົາໄມ້ແປ້ນມາຂຶ້ນມາ ສອດໃສ່. ທາງພໍ່ເພິ່ນເລື່ອງສຸຂະພາບ ທາງພໍ່ເພິ່ນນີ້ເປັນຈັ່ງໃດແດ່ຊະ? ແບບວ່າເຈັບອອດໆແອດໆ ອ້າຍເອີຍ. ເອົາ ຂໍອະນຸຍາດໃສ່ໄມນີ້ ໄມອັນນີ້ ໃສ່ຊິເລີຍ. ນີ້ເດ້ ໜີບໃສ່ ມັນມີກິບບີບຢູ່. ນີ້ບໍ່? ບີບທາງ ບີບທາງນີ້ບໍ່? ທາງເທິງ ທາງເທິງ. ໃສ່ໃນບໍ່ສະໜອງ? ກົດໃສ່ ໃສ່ຄໍເສື້ອຫັ້ນແຫຼະ. ບໍ່ເປັນແທ້. ນີ້ມັນແໜ້ນເດ້ ຕົກປັອກລົງຕາລາງ. ບໍ່ເປັນອ້າຍອັນນີ້. ໄດ້ບໍ່? ບີບມາ ເອົາໄປພີ້ກ່ອນ ເອົາມາ ເອົາ ນີ້ເດ້ ມັນມີແນວກົດຢູ່ນີ້ເດ້ ນີ້ ນີ້ ກົດເຂົ້າໄປມັນກໍໄດ້ແລ້ວນີ້. ໂດຍ ຫາມີເປັນ. ໂອເຄ ມີທາງແມ່ຄ້າເພິ່ນ ພີ່ນ້ອງເນາະ ແລ້ວກໍກັບບ່າວຮວດນີ້ແຫຼະ ເພິ່ນແນະນຳມາ. ໂດຍ ກໍເລີຍ ໂດຍ ມາຖາມມາໄຖ່ເບິ່ງກ່ອນວ່າເປັນແນວໃດ. ໂດຍ ຊີວິດເລື່ອງລາວຄອບຄົວເພິ່ນເນາະ ທີ່ໄປທີ່ມາເປັນແນວໃດ ເຮົາກໍເລີຍ ໂດຍ ເຂົ້າມາເບິ່ງກ່ອນນະ. ໂດຍ ໂດຍ ເຈົ້ານະຢູ່ດູແລພໍ່ເນາະ. ໂດຍ ຢູ່ນຳພໍ່. ເຮັດຫຍັງຊະແຕ່ລະມື້ນະ? ເທື່ອລະມື້ລະ ບາງເທື່ອກໍໄປຂາຍບັກເວີ ແລ້ວເວີໄປຂາຍນະ ບໍ່ໄດ້ເຮັດຫຍັງດອກ ເທື່ອກໍໄປຫຼິ້ນ. ຂາຍໝາກເວີ? ໂດຍ ບັກເວີ ເວີສົມຫັ້ນເດ້ອ້າຍ. ໂອ້ ໂດຍ ໄປຂາຍ ບາງເທື່ອກໍໄດ້ຂາຍຢູ່. ຂາຍຊຸມື້ບໍ່? ບາງເທື່ອກໍມື້ໄປມື້ບໍ່ໄປ. ມັນໄປຊຸມື້ດອກ. ໂດຍ ໂດຍ. ໄດ້ເງິນເທົ່າໃດຈະໄປ? ບາງເທື່ອກໍໄດ້ກໍ 10,000 5,000 ບາງເທື່ອນະ. 10,000 5,000 ພໍໄດ້ມາຊື້ຢູ່ຊື້ກິນເນາະ. ໂດຍ ພໍໄດ້ຊື້ຢູ່ຊື້ກິນໃຫ້ອີ່ພໍ່ຫັ້ນ. ໂດຍ ບໍ່ໄດ້ຫຼາຍດອກ ແຕ່ເທື່ອນະ ເທື່ອກໍມີວຽກກໍນອນຢູ່ ນອນຢູ່ເຮືອນຫັ້ນ ວ່າຢາກເສຍຫຍ້າກະຝົນຕົກຫຼາຍອ້າຍເອີຍ ກໍເລີຍບໍ່ໄດ້ເສຍ ພັກກ່ອນວ່າ. ໂດຍ ໂດຍ. ບໍ່ໄດ້ ກໍຊ່ວງນີ້ມັນຝົນຕົກຝົນລິນເນາະ ມັນຍາກ. ໂດຍ ແມ່ນແຫຼະ ມັນເປື້ອນເນາະ. ໂດຍ ມັນເປື້ອນ ມັນດິນ. ແຕ່ວ່າໄປອັນນັ້ນເດ້ ບໍ່ໄດ້ໄປ ໃຄຄືຊິໄປເຮັດວຽກກໍບໍ່ໄດ້ ໄປຮັບຈ້າງ. ຄັນວ່າກໍຢາກໄປຢູ່ ຫັດປະຜູ້ນີ້ ປະບໍ່ໄດ້ເນາະ. ໂດຍ ປະບໍ່ໄດ້ ເພິ່ນວ່າເດ້. ຄັນເຮົາໄປປະເພິ່ນ ເພິ່ນຕາຍໂລດ ເພິ່ນກໍເວົ້າຢູ່ເດ້ອ້າຍ. ໂດຍ ອ້າຍຢູ່ສະຫວັນກໍບອກເຮົາໄປຢູ່ເຮັດວຽກນະ. ໂດຍ. ເຂົາເຮົາໄປແບບບໍ່ມີຜູ້ເບິ່ງພໍ່. ໂດຍ ເນາະ ມີຜູ້ເບິ່ງຜູ້ນີ້ ເຮັດຈັ່ງໃດເພິ່ນກໍເຖົ້າສ່ຳນີ້ ປະເພິ່ນບໍ່ໄດ້ອ້າຍເອີຍ. ໂດຍ. ເຮົາກໍ ເຮົາກໍຢາກໄປ. ຄັນຊິວ່າໃຫ້ເພິ່ນຢູ່ ບັດນີ້ໃຜຊິເບິ່ງບັດນີ້ເນາະ. ໂດຍ ແມ່ນແຫຼະ. ລາວໄປ ລຸກໄປເອງໄດ້ບໍ່? ແບບວ່າຍ່າງໄປຫັ້ນໄປນີ້ໄດ້ບໍ່? ຄັນເວົ້າກໍໄດ້ຢູ່ໃນເຮືອນເຈາະໆເຈະໆ ອ້າຍເອີຍ. ໂດຍ ແລ້ວກໍ ແລ້ວເຂົ້າຫ້ອງນ້ຳຫ້ອງໃນເຂົ້າຢູ່ໃສຊະ? ບໍ່ຮອດໃດ ຂໍອະນຸຍາດອ້າຍເດີ ເທື່ອກໍຂຸດຂຸມຖ່າຍຢູ່ບ່ອນຫ້ອງນ້ຳຫັ້ນ. ໂດຍ. ຫ້ອງນ້ຳບໍ່ໄດ້ມີບໍ່? ຄັນເວົ້າກໍມີຢູ່ຫຼັງບ້ານຫັ້ນ. ນະ ໄກບໍ່? ຢູ່ບ່ອນກົກບັກໂອ້ນີ້ ກົກບັກໂອ້ສົມຫັ້ນ ບ່ອນຫຼັງກົກ ຫຼັງບ້ານນີ້ແຫຼະອ້າຍ. ຫາໄປບໍ່ຮອດ ບໍ່ເທື່ອນະ. ບໍ່ໄດ້ກໍຢູ່ນີ້ເລີຍເນາະ. ບໍ່ໄດ້ກໍ ໂດຍ ຢູ່ນີ້ເລີຍ. ລົງອາບນ້ຳກໍໄດ້ຢູ່. ບັດທາງອັນ ຂໍອະນຸຍາດ ບັດ ໂດຍ ທາງອັນເຖົ້າແມ່ເດ້ຊະ ແມ່ເຈົ້າເດ້? ຂໍອະນຸຍາດເດີ ແມ່ກໍເສຍຫວ່າງຫຼັງນີ້. ອໍ ເສຍຫວ່າງເອົາເຂົ້າຂຶ້ນເລົ້ານີ້ແຫຼະອ້າຍ. ຢູ່ແຕ່ເກົ່າກໍຢູ່ນຳກັນນີ້ບໍ່? ໂດຍ ນຳກັນສາມຄົນແຕ່ເກົ່ານະ. ອໍ ໂດຍ ເພິ່ນເສຍແລ້ວ ເພິ່ນເສຍກໍຢູ່ເຮືອນນ້ອຍແຫຼະອ້າຍເອີຍ. ໂດຍ ເສຍຢູ່ບ່ອນສາດບ່ອນເຮົານອນນັ້ນແຫຼະ. ໂດຍ ແລ້ວເສຍແລ້ວ ມື້ນັ້ນກໍຖິ້ມມື້ນັ້ນເລີຍ ຄັນວ່າຂໍອະນຸຍາດ. ອໍ ມີໃຜບວດເລີຍມື້ນັ້ນກໍ. ອໍ ເຮົາກໍບໍ່ໄດ້ເປັນແມ່ສອກແມ່ຊີ ແລ້ວກະທັນຫັນເດ້ອ້າຍ. ອໍ ກໍເລີຍ ໂດຍ ເຮົາກໍບໍ່ມີແນ່ເນາະ ຈັກຊິແນວໃດແມ່ນບໍ່ລະ? ໂດຍ ນີ້ແຫຼະ ບໍ່ມີຜູ້ໃດ ມີຜູ້ໃດ ແລ້ວກໍຢູ່ນຳເພິ່ນນີ້ສອງຄົນ ບັດນີ້ນະ. ເພິ່ນເສຍແລ້ວ. ຊີວິດເລື່ອງລາວເພິ່ນກໍເປັນ ຖືວ່າແຮງເຕີບຢູ່ພີ່ນ້ອງເນາະ ໝ່ອງຢູ່ໝ່ອງເຊົາ ໝ່ອງ ໂດຍ ພັກໝ່ອງເຊົາເພິ່ນນີ້ກໍ ໂອ້ ຄືເຫັນນັ້ນແຫຼະພີ່ນ້ອງ ບໍ່ມີຜູ້ພາ ໂດຍ ເຮັດພາສ້າງພາຫາເນາະ. ໂດຍ ແມ່ນແລ້ວ ມີຜູ້ເຮັດພາສ້າງພາຫາ. ບໍ່ໄດ້ຢາກມີຄອບຄົວບໍ່ຊະ? ວ່າໃຜຢາກໄດ້ຢູ່ຜົວນະ ແຕ່ອັນບໍ່ມີໃຜເອົາດອກ ຊ່ຳນີ້ລະອ້າຍ. ແຕ່ວ່າກໍຢາກໄດ້ຢູ່ ຜົວນະ ບໍ່ມີຜູ້ເອົາບໍ່? ໂດຍ ມີຜູ້ເອົາ ມີຜູ້ມາລົມນະ ຜູ້ບ່າວນະ ເຊື່ອເພິ່ນເວົ້າກັນ. ໂດຍ ມີຜູ້ຂຶ້ນມາເລີຍ ບອກໝູ່ຫາໃຫ້ຢູ່ ໝູ່ກໍບໍ່ຫາ. ບໍ່ໄດ້ກໍພໍໄດ້ມາ ຄັນໄດ້ມາກໍມາຊ່ອຍວຽກຊ່ອຍງານເຮົາດີໆ ກໍໄຄຢູ່ເນາະ. ໂດຍ ຢ້ານ ແມ່ນແຫຼະ ຢ້ານແຕ່ບໍ່ເປັນຕາ. ຢ້ານ ໂດຍ ຢ້ານມີຄວາມສ່ຽງຢູ່ພີ່ນ້ອງ ຕົວນີ້ກໍໄດ້ເນາະ. ໂດຍ ແມ່ນແຫຼະ ເລື່ອງຄອບຄົວກໍໄດ້ ຄັນຊິເອົາມາເທື່ອ ໂດຍ ວ່າຊິໃຫ້ສະບາຍ ວ່າຊິເອົາມາແບ່ງເບົາໄປໃຫ້ເງິນພາລະອີກຊ້ຳເນາະ. ໂດຍ ບໍ່ແຮງອີກແລ້ວເນາະ. ແມ່ນແຫຼະ ຢ້ານເປັນພາລະຫັ້ນແຫຼະ. ມັນບໍ່ແມ່ນຊະຊິມາເວົ້າເຮືອນເຮົາເນາະ. ໂດຍ ມາເຮັດເຮືອນຫັ້ນກໍຢ້ານແລ້ວ ເຮົາວ່າຊິ. ເອົາ ຈັ່ງໃດກໍອົດທົນສູ້ເອົາແຫຼະເນາະ. ໂດຍ ໂດຍ ກໍສູ້ທົນໄປເທົ່ານີ້ແຫຼະອ້າຍເອີຍ ຢູ່ໄປເທົ່ານີ້ແຫຼະ ສອງຄົນ. ຫາເງິນຫາຄຳມາເລັກໆນ້ອຍໆ ກໍພໍໄດ້ຊື້ແນວຢູ່ແນວກິນມາ ໂດຍ ສູ່ພໍ່ເພິ່ນກິນເນາະ. ໃຫ້ພໍ່ນີ້. ຖືວ່າມີໄດ້ເພິ່ນໜ້ອຍເນາະ ກໍດູແລເອົາໄດ້ ເຮັດຈັ່ງໃດພໍ່ເຮົາເດ້. ໂດຍ ແມ່ນແຫຼະ ແລ້ວກໍຍັງຜູ້ດຽວນີ້ ເບິ່ງອ້າຍເອີຍ ກັນໄປກ່ອນນັ້ນແຫຼະເນາະ. ໂດຍ ເບິ່ງເພິ່ນໄປກ່ອນ ອ້າຍເອີຍ. ມາເລື່ອງສຸຂະພາບເພິ່ນເປັນຈັ່ງໃດ? ເຈັບອອດໆແອດໆ ເຈັບແຂ້ງເຈັບຂາຫັ້ນ. ປວດຂາ ຄັນວ່າແຕ່ເກົ່ານະ ເພິ່ນມາແຕ່ສະຫວັນບໍ ມາແຕ່ສະຫວັນກໍລຸກບໍ່ໄດ້ເດ້ ຫວ່າງໜຶ່ງນີ້ກະ ອ້າຍເອີຍ ລອຍແຂ້ງລອຍຂາບໍ່ໄດ້ 4-5 ມື້ບໍ ປະມານນັ້ນແຫຼະ. ໂດຍ ແລ້ວກໍຊື້ຢາມາກິນ ຊື້ຢາມາກິນແລ້ວກໍໄຄແດ່ ລຸກໄດ້ແດ່ໜ້ອຍໜຶ່ງ ຫັ້ນຍັງປວດແອວຢູ່ຫັ້ນຫຼາຍໆ. ໂດຍ ຖືວ່າໄດ້ ເພິ່ນກໍອາຍຸເພິ່ນກໍຖືວ່າເຕີບໜຶ່ງແລ້ວເນາະ ກໍ ໂດຍ ແກ່ ເຖົ້າແດ່ເນາະ. ໂດຍ ຊະລາເນາະ. ແມ່ນແຫຼະ ເຮົາ 20 ປີ ເຮົາກໍ 21 ເຈົ້າ 20 ປີບໍ່? ໂດຍ 21 ເຂົ້າ 21 ປີບໍ່? ໂດຍ ເຂົ້າແລ້ວ 21 ປີ ພີ່ນ້ອງເອີຍເນາະ ອັນນີ້ ຍັງບໍ່ທັນໄດ້ລູກໄດ້ຜົວ. ຢ້ານໂຕນີ້ ຢ້ານໂຕນີ້ແດ່ ພີ່ນ້ອງເອີຍເນາະ. ຄືເພິ່ນເວົ້າຫັ້ນແຫຼະ ມີລົດຖີບຄັນດຽວ ໃຜຈະມາລັກເອົາ? ມີຄົນມາລັກເຄື່ອງບໍ່? ໂດຍ ລົດຖີບອັນດຽວຫັ້ນກໍວ່າເສຍວ່າ ພໍ່ເວົ້າ ເຮົາໄປສະຫວັນເນາະ ເຮົາກໍໄມ່ຮູ້ຈັກນຳ ເພິ່ນມາເພິ່ນຈົ່ມໃຫ້ພັງ ອ້າຍເອີຍ. ຫັ້ນວ່າ ເພິ່ນວ່າພໍ່ ເພິ່ນວ່າ ຫຼ້າ ລົດຖີບກູເສຍ ເອົາເສຍຊະອີກ. ມີກອງກະລາງ ມີຄົນມາລັກລົດຖີບລາວໄປ. ໂດຍ ລົດຖີບນີ້ເປັນລົດຖີບລຸ້ນເກົ່າບໍ່? ລົດຖີບລຸ້ນເກົ່າ ລຸ້ນເອົາມາແຕ່ສະຫວັນ ອ້າຍ. ໂດຍ ບໍ່ແມ່ນລົດຖີບລຸ້ນໃໝ່ປັດຈຸບັນນີ້ບໍ່? ແບບລຸ້ນເກົ່າແຫຼະ ແບບອ້າຍ ຜູ້ໃດເສຍທັນໄດ້ເສຍຫັ້ນນະ ເພິ່ນເອົາມາໃຫ້ນະອ້າຍ. ໂດຍ ຄືວ່າແຫຼະ ລົດຖີບລຸ້ນເກົ່າ ເຂົາເຈົ້າບາງຄົນເຂົາກໍຢາກໄດ້ເນາະ. ແມ່ນແຫຼະ ເຂົາຢາກໄດ້ລົດຖີບລຸ້ນເກົ່າ ຊື້ເອົາຍັງດີເລີຍເນາະ ເອົາຂໍຊື້ເອົາເນາະ. ໂດຍ ມາລັກຂອງກັນ. ແມ່ນແຫຼະ ລັກຂອງກັນໃຫ້ເພິ່ນ ເຈົ້າຂອງວ່າ ບໍ່ມີເທົ່າໃດ ບັດແຮງມາມີຄົນມາລັກເຄື່ອງຂອງເນາະ. ເຈົ້າຈັກປີລະອ້າຍ ຂໍອະນຸຍາດຖາມ ຈັກປີລະອ້າຍນະ? ກະນັ້ນຢູ່ພີ່ນ້ອງເອີຍເນາະ ກະ 30 ປາຍແລ້ວ. ໂອ້ ສ່ຳເຮົາບໍ່ເນາະ ເຮົາກໍເຂົ້າແລ້ວ ເກືອບເຂົ້າແລ້ວ 40 40. ຈົ່ມອີກແລ້ວໄດ໋ ໃຜກໍບໍ່ມາ ລູກຫຼານກໍບໍ່ເຫັນ. ເພິ່ນບໍ່ເປັນຫຍັງບໍ່ ສູບມັນບໍ່? ໂອ້ຍ ເພິ່ນໄອ ເພິ່ນໄອ. ເຈົ້າບໍ່ຢາກໃຫ້ເພິ່ນສູບປານໃດບໍ່? ໂດຍ ເພິ່ນບໍ່ໃຫ້ເພິ່ນສູບ ເພິ່ນໄອ. ເຮັດຫຍັງເດີ ເຮົາລະບໍ່ໃຫ້ເພິ່ນສູບ ໄອໝົດຄືນ ເຮັດແນວໃດເດີ ນອນກໍຈະໄມ່ໄດ້ ເຮົານະ ເພິ່ນໄອນະ ຄອກໆໆໆຢູ່. ຕາຍແລ້ວກໍດີເດ້ ມັນຍາກ ເອົ້າເນາະ ກໍມັນຄືເວົ້າແຫຼະເນາະ ລູກເຕົ້າວ່າຜູ້ເບິ່ງແຍງວ່າຍັງບໍ່ໄດ້ຢາກໃຫ້ ຫັ້ນແຫຼະ ຈັ່ງວ່າເຮົາບໍ່ຢາກໃຫ້ສູບ ມັນຢາກສູບ. ຄືລູກເຕົ້າເຮົາວ່າຍັງບໍ່ໄດ້ຢາກໃຫ້ ແບບເປັນແບບນັ້ນເນາະ. ໂດຍ ແມ່ນແຫຼະ ບໍ່ຢາກໃຫ້ເປັນແບບນັ້ນ. ເປັນແນວໃດກໍເບິ່ງແຍງກັນໄປກ່ອນແມ່ນບໍ່ລະ? ໂດຍ ແລ້ວກໍຈົ່ມໄປພາສາລາວຫັ້ນນະ ອ້າຍເອີຍ ຢ່າຖືສາລາວ. ຢ່າຖືສາລາວ ແລ້ວຈົ່ມໄປນັ້ນແຫຼະ. ເຫັນຢູ່ເດ້. ບັດເລື່ອງເຂົ້ານ້ຳຈ້ຳປາເດ້ ແບບໃດນີ້ ຊື້ເອົາບໍ່ ຫຼືວ່າ? ຄັນເວົ້າກະ ບາງເທື່ອກະໝົດເດືອນ ອ້າຍກໍຝາກມາໃຫ້ແຕ່ສະຫວັນ ອ້າຍເອີຍ. ອ້າຍເພິ່ນກໍ ອ້າຍທີ່ວ່າເພິ່ນໄປເຮັດວຽກຫັ້ນບໍ່? ໂດຍ ອ້າຍຕຸຕິກເຮົານັ້ນ ຝາກມາໃຫ້ກະເປົາໜຶ່ງ ກໍກຸ້ມຢູ່ ໝົດເດືອນຢູ່. ແລ້ວກໍເພິ່ນກໍບໍ່ມີຊ້ຳ ເພິ່ນກໍຄອບຄົວເພິ່ນເນາະ. ໂດຍ ໂດຍ ຄອບຄົວເພິ່ນຄືກັນ. ເພິ່ນກໍຊ່ອຍໄດ້ເທົ່າທີ່ເພິ່ນຊ່ອຍເຮົາໄດ້ເນາະ. ໂດຍ ແມ່ນແຫຼະ ກໍບໍ່ຕິເພິ່ນ ຊ່ອຍໄດ້ ເຮົາກໍມີຕິເພິ່ນດອກ. ລອງເບິ່ງແຫຼະ. ເງິນກີບໜຶ່ງກໍບໍ່ໃຫ້ມາ. ຄືວ່າແລ້ວເພິ່ນກະພໍໄດ້ແຕ່ໃຊ້ຈ່າຍຄອບຄົວເພິ່ນເນາະ. ໂດຍ ແມ່ນແຫຼະ ເພິ່ນກໍພໍ ເພິ່ນ ພໍແລ້ວກໍຄືເລື່ອງ ເວົ້າເລື່ອງລູກນີ້ ໃຜກໍຢາກໃຫ້ພໍ່ແມ່ສະບາຍເບິດເນາະ. ແມ່ນ ແຕ່ວ່າ ແມ່ນ ເຮົາກໍຍັງບໍ່ສາມາດ ບາງເທື່ອເຮົາກໍຍັງບໍ່ສາມາດ ໂດຍ ແຕ່ວ່າ ແມ່ນ ອັນ ແມ່ນ ຂະໜາດຮອດແບບວ່າຢາກຫາເງິນຫາຄຳມາແບບ ໂດຍ ທົ່ວເຖິງຊີ້ນະ. ໂດຍ ແມ່ນ ຜູ້ໃດກໍຄອບຄົວໃຫ້ມັນ ແມ່ນ ກໍຊ່ອຍໄດ້ກໍ ອ້າຍແຫຼະ ເປັນບາງສ່ວນເພິ່ນກໍເນາະ. ໂດຍ ຊ່ອຍໄດ້ ເພິ່ນຊ່ອຍໄດ້ແຫຼະ ອ້າຍເອີຍ ຈະເຮັດແນວໃດ. ກໍບໍ່ຕິເພິ່ນເນາະ. ໂດຍ ນາງແອມໝູ່ເຮົາກໍບໍ່ມາ ນາງແອມກໍເຄີຍກັບອ້າຍໂຕມາຖ່າຍນັ້ນນະ ອ້າຍເສື້ອສີຂາວມາຖ່າຍສຳພາດນະອ້າຍ. ເຄີຍມີຜູ້ມາຖ່າຍບໍ່? ຄັນເວົ້າກໍມີຜູ້ໜຶ່ງ ເອື້ອຍຮິບເດ້ ນ້ອງເດີນຫັ້ນອ້າຍ. ໂອ້ ເດີກັບນາງມອມຫັ້ນເດ້ ມາຖ່າຍຜູ້ໜຶ່ງ ມາຖ່າຍເທື່ອໜຶ່ງ ເພິ່ນກໍຊ່ວຍເຂົາກັບຜ້າຫົ່ມຫັ້ນເດ້ອ້າຍ ທາງຫຼັງອ້າຍນະ. ໂດຍ ເພິ່ນກໍມາຖ່າຍແບບເຈົ້າແຫຼະອ້າຍເອີຍ. ໂດຍ ໂດຍ ເຮົາກະ ອັນນີ້ກະຄືກັນຫັ້ນແຫຼະພີ່ນ້ອງເນາະ ກະແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ຜູ້ເພິ່ນເບິ່ງ ອາດຈະພິຈາລະນາວ່າ ເພິ່ນຊິຊ່ອຍຫຍັງໄດ້ນຳແດ່ເນາະ. ໂດຍ ໂດຍ ເບິ່ງກັນໄປ ຖ້າເພິ່ນຊ່ອຍເຮົາໄດ້ ໂດຍ ເລື່ອງເຂົ້າເລື່ອງນ້ຳ ເລື່ອງເງິນຄຳກຳແກ້ວບໍ່ ພໍໄດ້ ໂດຍ ຊື້ໃຊ້ຈ່າຍກະແຮ່ງດີເນາະ. ໂດຍ ໂດຍ ແລ້ວແຕ່ເພິ່ນ ແມ່ນ ທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ. ໂດຍ ຄືເຮົາເຂົ້າມາມື້ນີ້ກະ ເຮົາກະຍັງບໍ່ທັນໄດ້ມີງົບວ່າມາຊ່ອຍຈັ່ງຊັ້ນຈັ່ງຊີ້ ແບບວ່າມານຳສະເໜີໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງກ່ອນວ່າ ໂດຍ ເປັນຈັ່ງໃດເນາະ. ໂດຍ ໂດຍ ຖ້າມີຜູ້ຊ່ອຍກໍແຮ່ງດີ ດີໃຈນຳ ໂດຍ ເນາະ. ໂດຍ ເພາະວ່າຄືທາງເຈົ້າກະ ການຫາເງິນຫາຄຳກະມັນບໍ່ທ່ວງບໍ່ທັນບໍ່? ໂດຍ ແບບມັນບໍ່ມີ ບໍ່ທ່ວງບໍ່ທັນກໍແມ່ນ ມັນບໍ່ມີນະ ມີວຽກມີງານເຮັດແດ່ເນາະ. ໂດຍ ມີວຽກມີງານເຮັດແດ່ອ້າຍເອີຍ. ປະຜູ້ນີ້ໄປກໍຄັນເວົ້າ ຊິໄປເຮັດວຽກກໍໄປບໍ່ໄດ້ບາດນີ້. ໂດຍ ໄປບໍ່ໄດ້ ປະເພິ່ນ ໄປກະເຫັນແດ່ເດີ ຕອນນັ້ນເຮົາເມືອສະຫວັນ ຂໍອະນຸຍາດມາ ເພິ່ນວ່າເກືອບຕາຍວ່າ ເພິ່ນລຸກບໍ່ໄດ້ ແບບ ຊິປະຢູ່ຜູ້ດຽວກໍບໍ່ໄດ້ເນາະ. ໂດຍ ບໍ່ມີຜູ້ເບິ່ງຜູ້ແຍງ ຄືເຮົາໄປຫັ້ນແຫຼະ ເພິ່ນວ່າເກືອບຕາຍ ກູກໍເພິ່ນວ່າ ເພິ່ນລຸກບໍ່ໄດ້ ແບບດຽວກັບເພິ່ນນອນຢູ່ໃນບ່ອນແຫຼະອ້າຍເອີຍ. ໂດຍ ແລ້ວເຮົາກໍມາເດ້ ວ່າມາເພິ່ນກໍລຸກໄດ້ສີ່ຫ້າມື້ດອກ. ໂດຍ ອີພໍ່ຫັ້ນນະ ເຮົາກໍຈະຊິໄປປະເພິ່ນແຫຼະ ເນາະ. ອ້າຍກໍບອກໄປຢູ່ ໄປຢາມຫຼານ ເຮົາກໍບໍ່ຈັກຊິໄປ ບໍ່ກ້າເດ້ເຮົາກໍເນາະ. ໂດຍ ຂ້າເພິ່ນຜູ້ນີ້ແຫຼະ ດູແລ ຂ້າກໍເບິ່ງເພິ່ນນັ້ນແຫຼະ ພວມເພິ່ນນັ້ນ ພີ່ນ້ອງເອີຍເນາະ ເຮົາກໍເບິ່ງແຍງເພິ່ນໄປກ່ອນນັ້ນແຫຼະ. ໂດຍ ເບິ່ງໄປກ່ອນອ້າຍເອີຍ. ຈະເຮັດແນວໃດ ດີແລ້ວເນາະ ເຈົ້າກໍໄດ້ເບິ່ງໄດ້ດູແລພໍ່. ໂດຍ ພີ່ນ້ອງເອີຍ ມີແຕ່ຂໍໃຫ້ມີສິ່ງດີໆເຂົ້າມາບາດນີ້ເນາະ. ສາທຸອ້າຍເອີຍ ຂໍເພິ່ນຊ່ວຍເພິ່ນເຫຼືອ. ໂດຍ ໂດຍ ຂໍໃຫ້ມີແຕ່ສິ່ງດີໆເຂົ້າມາບາດນີ້ ພີ່ນ້ອງເອີຍເນາະ ເພາະວ່າເບິ່ງສະພາບແລ້ວກໍ ບໍ່ໄດ້ມີ ຈັກຊິບັນຍາຍແນວໃດ ພີ່ນ້ອງ ມີແຕ່ໃຫ້ພາບນີ້ແຫຼະນີ້ເນາະ. ໂດຍ ເບິ່ງ ພີ່ນ້ອງເອີຍ ໂອ້ໂຕ ອັນນີ້ຄືເຮືອນ ອັນນີ້ຄືເຮືອນຄົວເຈົ້ານີ້ເນາະ. ໂດຍ ເຮືອນຄົວ ເຮືອນຄົວກັບບ່ອນນອນຢູ່ນຳກັນເລີຍ. ມານີ້ກໍແມ່ນໝ່ອງນອນເນາະ. ໂດຍ ບ່ອນນອນມານະ ບໍ່ໄດ້ແມ່ນກໍບ່ອນນອນ ກະເຢິງກະຢາງ ເຄື່ອງແພກໍອ້າຍເອີຍ ເຫັນໄດ້ເລີຍ. ພີ່ນ້ອງເອີຍ ມານີ້ກໍເປັນອີກໝ່ອງນອນໜຶ່ງເນາະ ຂອງທາງພໍ່ໂຕນີ້ເນາະ. ໂດຍ ທາງພໍ່ໃນເຮືອນອ້າຍ. ໂດຍ ຫານອນນອກເລີຍ ຫາຊິບໍ່ໄດ້ນອນໃນຈັກເທື່ອດອກ. ນອນຢູ່ນີ້ເນາະ. ໂດຍ ນອນຜູ້ດຽວເຮົາ ເທື່ອໝູ່ເຮົາມາກໍພາກັນນອນຢູ່ນອກນີ້. ເຄື່ອງກໍບໍ່ໄດ້ມີເດີ ຂໍອະນຸຍາດອ້າຍ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ ກໍຕາມສະພາບນີ້ແຫຼະ ພີ່ນ້ອງເອີຍເນາະ. ອັນນີ້ຄື ແມ່ນກໍຊິແມ່ນບ່ອນໃດ ຊີວິດຈິງຂອງເພິ່ນກໍເປັນແນວນີ້ແຫຼະ ພີ່ນ້ອງເອີຍເນາະ. ມັນຈັກຊິວ່າແນວໃດ ຍັງດີ ຖ້າວ່າມີທາງນ້ອງເພິ່ນພໍໄດ້ຢູ່ດູແລທາງພໍ່ເພິ່ນເນາະ. ໂດຍ ໂດຍ. ເຮົາສະເບິ່ງກ່ອນ ດຽວເຮົາກໍບໍ່ມີຫຍັງມາຝາກມາຕ້ອນໃນມື້ນີ້ເດີ. ໂດຍ ບໍ່ມີຫຍັງກໍຢ່າ ມາສຳພາດກໍພໍແລ້ວ ເຮົາບໍ່ວ່າຫຍັງດອກ ມີດີໃຈນຳແຫຼະເຮົາກໍໄດ້. ໂດຍ ເຮົາກໍບໍ່ວ່າຫຍັງເນາະ ເຮົາກໍດີໃຈນຳ ມາສຳພາດກໍໃຫ້ເພິ່ນຊ່ວຍເພິ່ນເຫຼືອແຫຼະອ້າຍເອີຍ ເຮົາກໍໄດ້. ເພາະອັນນີ້ພໍໄດ້ຕິດຖົງຕິດໄຖ່ໄວ້ເດີ. ໃຫ້ເພິ່ນຖ່າຍກ່ອນພໍ່ເອີຍ. ບໍ່ໄດ້ຕິດຖົງຕິດໄຖໄວ້ເນາະ. ເອົາ ອັນນີ້ໃຫ້ເຈົ້າເດີ. ຂອບໃຈອ້າຍເອີຍ ຢູ່ດີມີແຮງເດີ. ໂດຍ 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 ຂອບໃຈຫຼາຍໆ. ຊິໄດ້ກິນບໍ່ເອີຍ ຊິໄດ້ກິນພຸ້ນແລ້ວ ໜ້າຈະທ້ອງ. ແມ່ນແລ້ວນະ ຊິໄດ້ກິນພຸ້ນແຫຼະ ພິທີຢາສູບ. ຊື້ແນວຢູ່ໃຫ້ກິນເນາະ. ໂດຍ ຊື້ແນວຢູ່ໃຫ້ກິນຫັ້ນແຫຼະ ແມ່ນຄວາມ ຊື້ຢາມັນໄອນັ້ນ ເຮົາກໍບໍ່ໃຫ້ເພິ່ນສູບ ອ້າຍເອີຍ ຢາເຮັດແນວນັ້ນແຫຼະ. ມາຢ້ຽມມາຢາມມາຈັ່ງໃດກໍຂໍໃຫ້ໂຊກດີເນາະ ມີຜູ້ຊົດຜູ້ຊ່ອຍຫັ້ນແຫຼະ ພີ່ນ້ອງເອີຍ. ໃຫ້ຜູ້ເຂົາເບິ່ງເຂົາຊົມ ອ້າຍເອີຍ ຊ່ວຍເພິ່ນເຫຼືອ. ເອົາ ໂຊກດີເດີເຈົ້າກໍເດີ. ໂດຍ ໂດຍ ຢູ່ດີມີແຮງ ອ້າຍເອີຍ. ບຸນນຳພາເນາະ ດູແລພໍ່ ກໍຂໍໃຫ້ມີບຸນວາສະໜາ ໂດຍ ມີຜູ້ຊົດຜູ້ຊ່ອຍ. ໂດຍ ໂດຍ ເປັນລູກ ຖືວ່າເປັນ ຖືວ່າ ໂດຍ. ກໍຖືວ່າລາວກໍໂອເຄຢູ່ເດ້ ພີ່ນ້ອງເນາະ ລູກກໍເປັນຜູ້ເປັນຄົນຢູ່ເດ້ ດູແລພໍ່. ໂດຍ. ຖືວ່າຊົມເຊີຍເຈົ້າເດີເນາະ. ໂດຍ ໂດຍ ຂອບໃຈອ້າຍເອີຍ. ອົດທົນຢູ່ດູແລພໍ່ເດີ. ໂດຍ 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 ເຮົາກໍຊິສູ້ຕໍ່ໄປລະ ເຮົາກໍ. ເອົາ ສູ້ໆກັນແຫຼະ. ໂດຍ ໂດຍ ໂດຍ. ໄປຊະເດີ ເທົ່ານັ້ນແຫຼະເດີ. ຂອບໃຈ ໂດຍ. ມີຫຍັງກໍຈັ່ງ ຖ້າວ່າມີໂອກາດໄດ້ເຂົ້າມາກໍຈັ່ງຊິເຂົ້າມາຢ້ຽມມາຢາມໃໝ່. ຂອບໃຈ. ໂດຍ ໂດຍ ໂດຍ. ຄືໄຟບໍ່ຕິດບໍ່ ຄືອັນນັ້ນແທ້. ແລ້ວເຮົາໃສ່ຖ່ານ ມັນບົກ ມັນຖ່ານໝອດຢູ່ໂດນ. ເນາະ ຊິໄດ້ກິນງ່າຍຢູ່ບໍ່ ຕົ້ມມາມ່າແຕ່ພໍ່ພຸ້ນເດ້ ຊິໄດ້. ບໍ່ແລ້ວກໍຄືກັບເຂົ້າກັບນ້ຳແຕ່ລະມື້ນີ້ ເຈົ້າເປັນຜູ້ຫາມາໃຫ້ເພິ່ນເນາະ. ຄັນເວົ້າກໍ ບາງເທື່ອກໍ ຄັນວ່າເຂົ້າຂີ້ຫຼາຍກໍໄດ້ເດີ ບາງເທື່ອກໍບໍ່ໄດ້ກິນ. ບາງເທື່ອກໍບໍ່ໄດ້ກິນບໍ່? ໂດຍ ບໍ່ມີເຂົ້ານະ ເທື່ອກໍອົດ. ເຂົ້າມີຢູ່ບໍ່ເຂົ້າ? ເຂົ້າກໍມີຢູ່ຫັ້ນນະ ມື້ອື່ນວ່າຈະໄປໜຶ້ງໄອ້ໜ້າອີກ ໝົດ. ເຂົ້ານະມີເທົ່ານັ້ນ ເຂົ້ານະ ໄດ້ ເພິ່ນມາເບິ່ງຢູ່ຫາ ເພິ່ນມາເບິ່ງຢູ່ຫາ. ນ້ອຍດຽວນີ້ແຫຼະ. ຍັງເຫຼືອຊ່ຳນີ້ບໍ່ເຂົ້າກິນເທົ່ານະ? ມາຢູ່ເດ້. ອັນນີ້ພໍໄດ້ມາອີກມື້ເຊົ້າ. ໂດຍ ມາອີກມື້ເຊົ້າ. ມື້ນີ້ຫາໃໝ່. ໂດຍ ມື້ນີ້ຫາໃໝ່. ເຮັດໃຫ້ເດີແຫຼະ ອັນນີ້ແຫຼະເຂົ້ານະ. ຄືຜູ້ເພິ່ນຊ່ອຍເຮົາກະ ຜູ້ເພິ່ນໃຫ້ກະ ເພິ່ນກະໃຫ້ເທົ່າທີ່ໃຫ້ເພິ່ນໃຫ້ໄດ້ ໂດຍ ໃຫ້ໄດ້ເນາະ. ໂດຍ ໃຫ້ມື້ລະຫ້າຖ້ວຍ ເທື່ອກະ 10 ຖ້ວຍ. ໃຫ້ໄປຫຼາຍ. ໂດຍ ໂດຍ ໂດຍ. ໂດຍ ບໍ່ໄດ້ໃຫ້ຫຼາຍດອກ. ຊີວິດເພິ່ນພີ່ນ້ອງ ຖືວ່າລຳບາກລຳບົນອີ່ຫຼີ. ຂໍອະນຸຍາດກິນເຂົ້າແຈ່ວ. ໂອ້. ແຈ່ວປາແດກ. ມັນຈະຫາບໍ່ທ່ວງບໍ່ທັນເນາະ ຄືເຮົາວ່າຈັກຊິເປັນຜູ້ຍິງແດ່ ຈັກຊິໄປຫາແນວໃດເນາະ. ໂດຍ. ໜໍ່ໄມ້ໜໍ່ຫຍັງນີ້ເພິ່ນກໍກິນໄດ້ບໍ່? ໜໍ່ໄມ້ກໍເທື່ອກະ ໜໍ່ໄມ້ບໍ່ ເທື່ອກໍໄປສັບເອົາໃນນາຫັ້ນ ມາຕົ້ມໃຫ້ເພິ່ນກິນໄດ້ຢູ່ ອາດຈະບໍ່ໄດ້ຫຼາຍ ອາດຈະເຮັດໃຫ້ເດີ ເຈັບທ້ອງ ກິນ ຂໍອະນຸຍາດ. ບໍ່ໄດ້ ເຮົາກໍຕ້ອງລະວັງຄຸມຢູ່ຄຸມກິນອີກເນາະ. ໂດຍ ລະວັງເພິ່ນກໍໄດ້. ປານນັ້ນຍັງກິນບັກມ່ວງເຊີຍຢູ່ດອກ ຢ່າເຈັບທ້ອງ ກິນບັກມ່ວງເຊີຍຢູ່. ໂດຍ ໂດຍ ເປັນຈັ່ງໃດຊະ ເລື່ອງມີຄວາມຮູ້ສຶກແນວໃດແດ່ ທີ່ເຮົາເກີດມາແລ້ວກະເຫັນສະພາບໝ່ອງຢູ່ໝ່ອງເຊົາ ທີ່ເຮົາເຫັນເປັນຈັ່ງໃດ ເຄີຍຄິດທໍ້ຄິດຫຍັງຢູ່ບໍ່? ບາງເທື່ອກໍຄິດທໍ້ຢູ່ອ້າຍເອີຍ ບາງເທື່ອ ທໍ້ບໍ່? ໂດຍ ບາງເທື່ອກໍຢາກແບບວ່າ ທໍ້ເລື່ອງໃດໜັກທີ່ສຸດ? ທໍ້ເລື່ອງກິນໄປ ໄປ. ເລື່ອງຄວາມຢູ່ຄວາມກິນຊີ້ບໍ່? ໂດຍ ຄວາມຢູ່ຄວາມກິນ ມັນຫາບໍ່ທ່ວງບໍ່ທັນບໍ່? ໂດຍ ຫາບໍ່ທັນນະ. ອໍ ທໍ້ຢູ່ ບໍ່ທັນ ວ່າແລ້ວບໍ່ທໍ້. ເຮືອນຊານນັ້ນຍັງວ່າເຮົາສະ ອັນນັ້ນ ສ້າງບຸນໃນຊາດນີ້ເທົ່ານີ້ຊະ. ແຕ່ວ່າເຮົາກໍອົດທົນ ໂດຍ ສູ້ ອົດທົນ ສູ້ເນາະ. ໂດຍ ສູ້ເອົາ. ເພາະວ່າເຮົາບໍ່ມີ ກັບເຮົາຈັກຊິໄປເຮັດໄປຫາແນວໃດເນາະ. ໂດຍ ແມ່ນແຫຼະ. ເທື່ອກໍອ່ອນແອຢູ່ ທໍ້ຢູ່ ເລື່ອງຫຼາຍ. ແຕ່ວ່າມັນກໍ ສູ້ໄປ ສູ້ເອົາເນາະ. ໂດຍ ສູ້ເອົາ. ເທື່ອກໍມີໝູ່ໄປນຳເດີ່ນຫັ້ນ ນາງແອມເດ້ ໝູ່ຫັ້ນນະ ຜູ້ໃກ້ຊິດເຮົາທີ່ສຸດ ມາຫາເຮົາ. ເພິ່ນກໍມາຫຼິ້ນມາຢ້ຽມຊີ້ບໍ່? ໂດຍ ມາຫຼິ້ນມາຢ້ຽມ ແລ້ວກໍເອົາຂອງກິນມາໃຫ້ ເພິ່ນນະ ມີປູມີປານະ ເພື່ອອີພໍ່ຫັ້ນ. ເອົາ ຈັ່ງໃດກໍຂໍໃຫ້ບຸນນຳພາພີ່ນ້ອງ ມີບຸນວາສະໜາ ມີຜູ້ຊົດຜູ້ຊ່ອຍເຈົ້າເດີ. ໂດຍ ໂດຍ ໄປໆ ບັດນີ້ໂຊກດີ. ໂດຍ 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 ເອົາເດີພໍ່ເດີ ຢູ່ດີມີແຮງເດີ ໂຊກດີເດີພໍ່ເດີ ຂໍໃຫ້ມີຜູ້ຊົດຜູ້ຊ່ອຍ ມີ ມີຄວາມສຸກກາຍສຸກໃຈ. ໂດຍ ໂດຍ ພໍ່ ສາທຸ ໂດຍ ຢູ່ດີມີແຮງ ໂຊກດີເດີພໍ່ເດີ ມີຜູ້ຊົດຜູ້ຊ່ອຍເຂົ້າມາ ພໍໄດ້ ໂອ້ ຄັນຊິເວົ້າແລ້ວກໍໃຫ້ພາບ ເບິ່ງພາບເອົາພີ່ນ້ອງເອີຍເນາະ ໄປເບິ່ງພາບບັນຍາຍເອົາ ເຮົາກໍແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນຊິພິຈາລະນາເນາະ. ເບິ່ງໄປຊີ້ແຫຼະພີ່ນ້ອງ ຕາມສະພາບຄວາມຈິງ ຄືເຮົາບໍ່ໄດ້ປຸງແຕ່ງຫຍັງ ຊີວິດຄວາມຈິງເພິ່ນເລີຍແຫຼະ ໂຕນີ້ນະພີ່ນ້ອງເອີຍ ຊີວິດຈິງເພິ່ນເລີຍແຫຼະນີ້ເນາະ ເພິ່ນຢູ່ນີ້ອີ່ຫຼີ. ໂອ້ຍ ພີ່ນ້ອງເອີຍ ໄປ ໄປ ໂດຍ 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 ພໍຫິວເຂົ້າໄດ້ບໍ່ຈັກເນາະ. ໂດຍ ໂດຍ ເອົາເບິ່ງເລາະເບິ່ງເຮືອນຊານກ່ອນ ນ້ຳໃນກໍມີໃຊ້ຢູ່ໃສອັນນີ້? ນີ້ເຮືອນເພິ່ນກໍຄ້ຳໄວ້ນີ້ເນາະ ເອົາໄມ້ຄ້ຳໄວ້ ແລ້ວກໍຕອກຄ້ຳໄວ້ພຸ້ນແຫຼະພີ່ນ້ອງ ເຮືອນເພິ່ນ ເຈົ້າ ຄ້ຳໄວ້ເນາະ ໃຫຍ່ງາມ. ສະບາຍດີບໍ່ຈິດ ສະບາຍດີ. ແມ່ນບໍ່? ແລ້ວ ຂຶ້ນໄປຖາມ ໂອ້ ດຽວຊິຂຶ້ນໄປຖາມ ຖາມໄຖ່ລາວເບິ່ງ ກໍຖືວ່າໂຫດເຕີບຢູ່ເນາະ. ສະບາຍດີເດີບ່າວຫວດເດີເນາະ ມານຳດຽວກັນກັບບ່າວຫວດມື້ນີ້ພີ່ນ້ອງເອີຍ ພໍດີມີຄົນແນະນຳມາເນາະ ກໍເລີຍເຂົ້າມາເບິ່ງເປັນຄັ້ງແລກພີ່ນ້ອງເອີຍເນາະ ມາຖ່າຍມາຖາມເພິ່ນເບິ່ງວ່າເປັນຈັ່ງໃດ ກະມາເຫັນສະພາບຕາມຊີວິດຈິງເພິ່ນກະຖືວ່າໂຫດເຕີບຢູ່ເນາະ. ອໍ ສະພາບແບບເຮືອນຊານແບບເພເບິດເລີຍເນາະ ຕ້ອງປູໄດ້ຫຍັງ. ບັດນີ້ລາວກໍຢູ່ ເຮົາມາຢູ່ນີ້ຢ້ານມັນຫງາຍວ່າຊີ້ນະ. ຄ້ຳລຸ້ນຄ້ຳໄວ້ໄດ້ພີ່ນ້ອງເອີຍ ເຮືອນເພິ່ນກໍໄດ້ເນາະ. ມີແຕ່ວ່າຕິດຕາມເບິ່ງນຳກັນພີ່ນ້ອງເນາະ ຖ້າວ່າທ່ານໃດທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນເນາະ ຢາກຊ່ອຍ ຢາກຊ່ອຍ ບໍ່ວ່າຈະເປັນເລື່ອງຄຸມຢູ່ຄຸມກິນເນາະ ເລື່ອງປັດຈຸງປັດໄຈກະແລ້ວແຕ່ທາງພໍ່ແມ່ພີ່ນ້ອງເພິ່ນຊິຄິດເຫັນເນາະ ພິຈາລະນາເບິ່ງພີ່ນ້ອງນຳກັນເນາະ. ເພິ່ນກະຂາດແຄນຫຼາຍສິ່ງຫຼາຍຢ່າງ ກະຕາມທີ່ເຮົາຖາມໄຖ່ເພິ່ນນັ້ນແຫຼະພີ່ນ້ອງເອີຍ ຕາມພາບຕາມທີ່ເຫັນເນາະ. ມີແຕ່ວ່າປະມານນັ້ນແຫຼະພີ່ນ້ອງ ທາງເຮົາກໍຈະໄດ້ຂໍຕົວກັບກ່ອນ ບາດນີ້ຄ່ຳແລ້ວເນາະ. ຈັ່ງໃດກໍຝາກພີ່ຝາກນ້ອງຕິດຕາມ ກົດໄລກົດແຊໃຫ້ແດ່ເດີພີ່ນ້ອງເດີເນາະ. ຖ້າວ່າທ່ານໃດຢາກຊ່ອຍ ຢາກຊ່ອຍກໍຍິນດີພີ່ນ້ອງເອີຍເນາະ ຕິດຕໍ່ມາຫາທາງບ່າວແສນໄດ້ ຫຼືວ່າທາງບ່າວຫ້ວຍກໍໄດ້ເນາະ ເປັນສະພານບຸນ ຍິນດີພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ລ່ຳລາໄປກ່ອນເດີເນາະ ສະບາຍດີ.